ມັນມີປີ້ງເດີ ລະວັງເດີ. ມາ ໂອ້ຍ ເອົາເຫື່ອໄປ. ງູໃນໃສ? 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 ວ້າຍ ງູ ປີ້ງ ປີ້ງ ປີ້ງ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບຢູ່ນາປັງ ຢູ່ນາແຊງພີ່ນ້ອງ ຫາກະລົງມາຮອດຕອນນີ້ ຮອດຕອນທ່ຽງ. ຕຳອິດວ່າຊິບໍ່ໄດ້ລົງແລ້ວມື້ນີ້ ພໍດີແມ່ນ້ອງນິວວ່າ ອີຫຍັງເຂົ້າປຸ້ນບໍ່ໄດ້ມີນ້ຳ ຊື້ນ້ຳມາໃຫ້ແດ່ ເຂົ້າປຸ້ນ ຂະໜົມຈີນຫັ້ນນະພີ່ນ້ອງ. ພໍດີວ່າໄປໃສ່ບາດເຮືອນນ້ອງແດນມື້ເຊົ້ານີ້ ລະແມ່ແກ້ວເອົາເຂົ້າປຸ້ນໃຫ້ ເພິ່ນກະໃສ່ນ້ຳ ໃສ່ເຫຍື່ອ ໃສ່ເຂົ້າປຸ້ນໃຫ້ ແຕ່ວ່າທິບພັດຫິ້ວແຕ່ຖົງເຫຍື່ອກັບເຂົ້າປຸ້ນມາ ພັດບໍ່ໄດ້ຫິ້ວຖົງນ້ຳມາ. ໃຫ້ແມ່ນ້ອງນິວເອົາລົງມາກິນ. ແມ່ນ້ອງນິວໂທຫາວ່າ ເອົາ ຊື້ນ້ຳມັນລົງມາໃຫ້ແດ່. ທິບກໍເລີຍໂທຫາເອື້ອຍແກ້ວ ເອື້ອຍແກ້ວວ່າ ເຈົ້າຫັ້ນລືມຖົງນ້ຳເຂົ້າປຸ້ນ. ແມ່ໂຍດກໍເລີຍມາສົ່ງໃຫ້ ແລ້ວຕອນນີ້ກໍລົງມາສົ່ງເພິ່ນພີ່ນ້ອງ. ຕອນນີ້ຫາກໍຮອດ ແຕ່ວ່າມື້ນີ້ຫັ້ນນະ ມ່ວນໄດ໋ ມື້ນີ້ ນາສອງເຈົ້າ ຂ້າງຊ້າຍກັບຂ້າງຂວາເຮົານີ້ແຫຼະ ຕອນນີ້ເພິ່ນມາເຮັດແລ້ວພີ່ນ້ອງ ເລີ່ມມາມື້ນີ້. ທິບກະຂີ່ລົດອີ່ຫ້າງຄັນນີ້ລົງມາຮອດພີ້ແລ້ວພີ່ນ້ອງ. ມື້ວານນີ້ຂີ່ຄັນນີ້ແຫຼະ ນີ້ ຄິດວ່າຢາກປ່ຽນໃຫ້ແມ່ໃໝ່ຢູ່ໄດ໋ນີ້. ແມ່ກະມັກຂີ່ແຕ່ລົດຄັນນີ້ ລາວວ່າມັນເລັ່ງອອກເລັ່ງງ່າຍຫັ້ນນະ ແຕ່ວ່າເສື້ອມັນໄປໝົດແລ້ວ. ແຕ່ທິບບໍ່ຮູ້ວ່າຄັນນີ້ຫັ້ນມັນລຸ້ນໃດຫັ້ນນະ. ເບິ່ງໃນສະຕິກເກີລະແມ່ນ 110 ສີ່ສະໂຕກ ສະໝັກ ສະແມັດ ນີ້ ຈົວເນີ ສະແມັດ. ບໍ່ແນ່ໃຈວ່າສະຕິກເກີນີ້ແມ່ນລຸ້ນຂອງມັນບໍ່ ຫຼືວ່າຊື້ມາຕິດຊື່ໆກໍບໍ່ຈັກຫັ້ນນະ ຄືບໍ່ຮູ້ວ່າລຸ້ນໃດ. ພີ່ນ້ອງຮູ້ບໍ່ ລົດຄັນນີ້ແມ່ນລຸ້ນໃດຫັ້ນນະ? ແລ້ວກໍສົມມຸດວ່າຊື້ເສື້ອໃໝ່ນີ້ ມັນຊິປະມານເທົ່າໃດພີ່ນ້ອງ? ນີ້ນະ ສົງໄສຕ້ອງໄດ້ຊື້ແຕ່ໄທມາຢູ່ ແຕ່ທີ່ບໍ່ຮູ້ວ່າລຸ້ນນີ້ມັນແມ່ນໂຕໃນສະຕິກເກີເລີຍບໍ່ ຫຼືຈັ່ງໃດ? ເພາະວ່າລົດນີ້ຊື້ຫຼາຍປີແລ້ວ ຈົນບໍ່ຈື່ລະ ລົດເອື້ອຍໃພ້ເດ້. ນາຂ້າງໆຫັ້ນນະພີ່ນ້ອງ ທິບກາຍມາມື້ກີ້ເພິ່ນຢູ່ກະເທິງພຸ້ນເດ້ ທາງລົງມາພຸ້ນ ແມ່ເພິ່ນ. ອັນນີ້ລູກຊາຍເພິ່ນກຳລັງມາປ້ານຄັນ ເພາະວ່າຄັນເຂົາເຈົ້ານີ້ ບາງບ່ອນມັນກໍບໍ່ທັນໄດ້ວິດຄືກັນ ມັນຕ່ຳເນາະ ກໍຕ້ອງໄດ້ປ້ານ. ແລະນັ້ນກໍຄືວິທີການປ້ານພີ່ນ້ອງ ກໍຄືຈົກດິນໜຽວຂຶ້ນປ້ານ ນີ້ ແບບນັ້ນເລີຍເດ້ ດິນເພິ່ນກໍໄດ້. ສ່ວນແມ່ເພິ່ນກໍຢູ່ບ່ອນເກົ່າ ບ່ອນທີ່ເພິ່ນເຄີຍຢູ່ ກໍຄືຢູ່ກົກອັນນັ້ນພຸ້ນ. ແລ້ວກໍນາຂ້າງນັ້ນເພິ່ນກໍມາດູດນ້ຳຄືກັນພີ່ນ້ອງ ກໍຄືເປັນນ້ອງຊາຍຂອງເພິ່ນເນາະ. ຂ້າງຂວາມືທິບລະເປັນເອື້ອຍ ຂ້າງນີ້ລະເປັນນ້ອງເດ້ ນ້ອງລາວຜູ້ເສື້ອສີຟ້ານີ້. ສ່ວນອີກຄົນໜຶ່ງກໍຈະເປັນຜົວຂອງເອື້ອຍລາວ ຫຼືວ່າອ້າຍເຂີຍຂອງຜູ້ເສື້ອສີຟ້ານັ້ນ ເຂົາເຈົ້າກໍກຳລັງຊິດູດນ້ຳອອກ. ແລ້ວກໍທິບເຫັນອີກເດ້ ບ່ອນນີ້ເຫັນຄົນຫຼາຍໆ ບໍ່ຮູ້ວ່າເຂົາເຈົ້າມາຫາປາ ຫຼືວ່າເຂົາເຈົ້າກໍຊິມາເຮັດນາຄືກັນ ເພາະວ່າແຖວນີ້ຫັ້ນເຂົາເຈົ້າດູດໝົດແລ້ວເດ້ນີ້. ນີ້ຄົນ ແລ້ວກໍຢູ່ນີ້ ມາຫາປາບໍ່ ຫຼືວ່າມາເບິ່ງຄັນນາກໍບໍ່ຈັກເດີ. ແຕ່ວ່າຖຽງນາເຮົາປີນີ້ຄັກອີ່ຫຼີເດ້ພີ່ນ້ອງ. ນີ້ ໃຜກໍວ່າຄັກອີ່ຫຼີ ຖຽງນາເຮົາຢູ່ກາງເລີຍ ເພາະວ່າເວລາທີ່ເຮືອຂຶ້ນມາ ເຮືອຈະມາທາງນັ້ນເນາະ ກໍຊິມາຜ່ານຖຽງເຮົານີ້ແຫຼະໄປ. ນີ້ ແລ້ວກະຍາມຫາປາຈັກໜ້ອຍນີ້ນະ ຄົນກະຊິມາທາງນີ້ແຫຼະ ຄົນກະຊິມານີ້ ທ່ຽວທາງນີ້ພີ່ນ້ອງ. ຄືຖຽງນາເຮົານີ້ເປັນທາງຜ່ານຈຸດໃຈກາງເລີຍນະ. ນີ້ ຕອນນີ້ກະເປັນເວລາທ່ຽງ ທີມງານຄືຊິຫິວເຂົ້າລະ. ນ້ອງເນີຍສົງໄສນອນຢູ່ ບໍ່ຊັ້ນເຫັນທິບມານີ້ຄືຊິອັນນັ້ນລະ ຄືຊິເອີ້ນນຳແລ້ວນະ. ຕອນນີ້ທີມງານກະດູດນ້ຳໃກ້ຢາກບົກແລ້ວເດ້ພີ່ນ້ອງ. ເບິ່ງດູພີ້ນະ ບ່ອນອັນນັ້ນຢູ່ພີ້ ພີ້ໄດ໋ພີ້. ນີ້ເຮົາກະຊິໄດ້ຂຸດອອກໄປໃສ່ຄັນຫັ້ນແຫຼະນີ້. ແລ້ວກະມື້ນີ້ທີ່ທິບຢາກມາຫັ້ນນະພີ່ນ້ອງ ແມ່ນ້ອງນິວໂທຫາ ແລ້ວກະພຸ້ນ ທິບຊິໄປເບິ່ງບ່ອນໄມ້ທິບຕົກຫັ້ນນະ. ເຫຼັກກ້າດູດໄມ້ຂອງທິບມັນຕົກໃນໄຮ່ນີ້ແຫຼະ. ໃຫ້ນ້ຳບົກກ່ອນຈັ່ງຊິໄປຫາ. ເຄີຍເອົາສຽມໄປລົງແລ້ວ ວ່າມັນຊິດູດກໍບໍ່ດູດ. ຕອນນີ້ທີມງານກໍກຳລັງກິນເຂົ້າ. ເອົ້າ ຊື້ຕຳບັກຫຸ່ງມາຢູ່ເດ້. ຄັນມາຕຸ້ຍຍັງບໍ່ຮູ້ວ່ານະ. ຮົາຢູ່ບ່ອນນອນ. ທ່ານບໍ່ຮູ້ເລີຍບໍ່? ເພິ່ນນອນເຫິງແລ້ວເດ້. ກິນຂະໜົມເດີ. ເປັດກໍຍັງຄືເກົ່າ ບໍ່ມີດອກແຄນີ້. ມາເດີພີ່ນ້ອງ ກິນເຂົ້າເດີ. ເຂົ້າປຸ້ນຫັ້ນເຂົາຫິ້ວນ້ຳໃຫ້ຢູ່ ຮັກລືມເອົາ. ເອົາໄປທຳເອົາເຖາະ. ກະເດ້ ຊື້ມາ ນາຍໂຍນມາສົ່ງໃຫ້. ນາຍໂຍນມາສົ່ງໃຫ້. ໄປຖາມເອົາ. ເຫັນຢູ່ລາວຫັ້ນ ຫາຍສອງຖົງ ຢ່າວ່າອີກຖົງໜຶ່ງໃຫ້ແມ່ໂຍດ ບໍ່ຄິດວ່າອີກຖົງໜຶ່ງເປັນນ້ຳເຂົ້າປຸ້ນ. ແກງຕຳບັກຫຸ່ງຈະມາກະເສດ. ຊ່ວງນັ້ນມັນບໍ່ມີແຫຼະ ຖາມເອື້ອຍຊອນນະ. ດຽວເອົາຖ້ວຍໜ້ອຍມາໃສ່ນີ້ ມັນກໍບໍ່ໃຫຍ່. ໂອ້ ນ້ຳປຸງ ຂະໜົມຈີນ ເຂົ້າປຸ້ນ ມາແຕ່ເຮືອນດີ ເຮືອນບຸນເນາະ. ໄອ້ແກ້ວຫໍ່ໃຫ້ ບໍ່ເອົາກະຫໍ່ໃຫ້ ແລ້ວກະປີ້ງຊີ້ນແຫ້ງ ເຂົ້າປຸ້ນ ແລ້ວກະນ້ຳ ລືມເດ້ ລືມຖືຈອກອອກມາ. ວ່ານ້ຳມັນມີ ແຕ່ມັນກະຊິແຫ້ງ ມັນກະຊິແໜ້ນຢູ່ເນາະ. ແຫ້ງມັນຊຶມ ຊຶມແລ້ວມັນກະ ເຮົາກະເອົາໃສ່ອີກຫັ້ນເດ້ ທາງນີ້ມັນຍັງອັນນັ້ນ ທີ່ອັນນີ້ ດຽວຈະພາຄົນໄປໃສ່ ຄຳນ້ອຍ ຄຳມັນຍັງກວ້າງ. ນີ້ພີ່ນ້ອງ ມັນຈະເປັນທາງຜ່ານຂອງການເດີນເຮືອ ເບົາເດີ ເຂົ້າບ້ານໂນນຄູ. ເຮັດໄດ້ບໍ່ລະ ລົມໆ ໄປຫາປາ. ເອົ້າ ອາແອະ ເອີ ບໍ່ແມ່ນເນາະ. ໄປຫາປາ ເຂົ້າບ້ານໄປຫາປາ. ກິນເຂົ້າແລ້ວມາກິນສົ້ມຕໍ່ພີ່ນ້ອງ. ນີ້ແຈ່ວ ປາດໂທ້ ຕວງຂະໜາດເລີຍ. ແຈ່ວຕວງໆ. ປາດ ປາແດກບໍ່ພໍເກືອນະພີ່ນ້ອງ. ອັນນີ້ມະກອກນ້ຳຈາກສວນເຮົາເອງ ເກັບມາມື້ເຊົ້ານີ້. ສົງໄສມັນຕ້ອງໃສ່ມີດ ແຈ່ວແຊບໆ. ແຕ່ຢາກມືດເດີພີ່ນ້ອງ ມັນແສງຫຼາຍ. ແຊບຂະໜາດເລີຍ. ຂອງໄປຫາປາ. ຄຸຍຕອນປາຊິວພີ່ນ້ອງ ເຂົາໄດ້ປາຄໍ ປາໂຫ. ແຊບພີ່ນ້ອງ ລອງກິນແບບປອກເປືອກລອງເບິ່ງ ແຕ່ວ່າມັນຈະສົ້ມແຮງເດ້ ຄັນບໍ່ກິນເປືອກມັນ. ແຕ່ວ່າເປືອກມັນນີ້ຈະມີກິ່ນ ກິ່ນຄິວບໍ? ບໍ່ໄດ້ແມ່ນຄິວເຄມີຫຍັງເດ້ ຄິວກິ່ນມັນນີ້ໜ້ອຍໜຶ່ງ ຫອມໆ ຄິວໆ ຈັ່ງໜ້ອຍ. ແຊບເດ້ພີ່ນ້ອງ. ໄຫຼປາຄໍ່ເບິ່ງເດີວ່າຊິໄດ້ບໍ່ ເອົ້າ ໄດ້ບໍ່? ນ້ຳບໍ່ທັນໄດ້ບົກ ຊິໄດ້ຢູ່ບໍ່ພີ່ນ້ອງ? ເປັນຕາໄດ້ຢູ່ບໍ່? ເປັນຕາໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ຊ້ຳ ນ້ຳມັນຍັງຫຼາຍເດ້ ນ້ຳບົກແລ້ວ ແຕ່ວ່າມັນກະພຽງອັນໜ້າແຂ້ງມັນກະຫຼາຍເຕີບເນາະ ບໍ່ໄດ້ຊ້ຳ. ຕອນນີ້ນ້ຳກໍຖືວ່າບົກແຮງແລ້ວພີ່ນ້ອງ ທິບຊິໄປຫາເບິ່ງອຸປະກອນໃໝ່ກັນ. ທາງນີ້ກໍດູດ ນ້ຳກໍໄຫຼມາບໍ່ຢາກທັນ ທິບກໍຍັງບໍ່ໄດ້ລົງໄປຊ່ອຍເຂົາເລີຍ ນີ້ນ້ຳມັນໄຫຼບໍ່ຢາກທັນເນາະ. ທາງນັ້ນເພິ່ນກໍດູດນາເດ້ທາງນັ້ນ. ໂອ້ ນ້ຳໄຫຼບໍ່ທັນເດ້ນີ້ ຕ້ອງໄດ້ລົງໄປແປງ ຕ້ອງໄດ້ລົງໄປແປງເດ້ນີ້ ນ້ຳນີ້ມັນໄຫຼບໍ່ທັນ. ນ້ອງເຄີຍມາແລ້ວ ຊິໄປຫາອຸປະກອນໃໝ່ກ່ອນ ຈື່ໄດ້ຢູ່ບ່ອນມັນຕົກ ແຕ່ວ່າບໍ່ຮູ້ມັນຊິເຫັນບໍ່ພີ່ນ້ອງເອີຍ. ໃສ່ຕອນບໍ່ນີ້? ໃສ່ ໄຄຢູ່ດອກ. ອັນຕົ້ນນີ້ມັນສູງແລ້ວມັນເປັ່ງຕໍ່ໆກັນແລ້ວເນາະ. ແຖວນີ້ແຫຼະມັນໄມ້ທີ່ຕົກ ຫາຈັ່ງໃດເນາະ ມັນຈັ່ງຊິເຫັນນີ້ເນາະ. ມັນຊິຢູ່ໃສແທ້ເນາະ? ຫາເອົາສຽມມາ ເພື່ອມັນດູດ. ຫຶ? ຫາໄມ້ເດ້ ໄມ້ປ່າເຮຍນີ້. ມັນບໍ່ເຫັນດອກ ນີ້ໆ ອັນນີ້ນີ້ມັນເຮຍນີ້. ອັນນີ້ແຫຼະ ເຮຍແລ້ວຕອນນັ້ນເອື້ອຍຊາຂຶ້ນຫຼັງປ້າ ແລ້ວມືເອື້ອຍຊາຖູແລ້ວມັນຕົກ. ນີ້ສຽງຫຍັງວະ? ໂອ້ຍເນາະ. ພີ່ນ້ອງຍັງຈື່ມື້ທີ່ທິບໃຫ້ນ້ອງນິຊາຂີ່ຫຼັງເພື່ອມາເບິ່ງນ້ຳໜອງວ່າບົກສ່ຳໃດແລ້ວຫັ້ນບໍ່? ມື້ນັ້ນລະທິບເຫັນແລ້ວກະຂອງໄມ້ນະຕົກຢູ່ແຖວນີ້ແຫຼະພີ່ນ້ອງ ເພາະວ່າໃຫ້ນ້ອງນິຊາຂີ່ຫຼັງ ແລ້ວມືນິຊາໄປຖູກໍເລີຍຕົກ. ໄດ້ຍິນຮອດສຽງມັນຕົກ ແລ້ວກໍເຫັນຮອດບ່ອນມັນຕົກ ແຕ່ວ່າໄປງົມແລ້ວມັນກໍບໍ່ເຫັນ. ທິບກໍເລີຍເອົາສຽມມາຈຸ່ມລອງເບິ່ງ ເພື່ອວ່າມັນຊິຕິດກັບສຽມບໍ່ ວ່າມັນເປັນເຫຼັກກ້າ ແຕ່ວ່າມັນກໍບໍ່ເຫັນ. ພາລະກິດລົ້ມເຫຼວໃນການຕາມຫາ ຫາໄມ້ ຫາອຸປະກອນໄມ້ບໍ່ເຫັນພີ່ນ້ອງ ຊິບໍ່ເຫັນດອກ. ຟັງເບິ່ງ ຖ້າລົດໄຖໄປໄຖຖືກແລ້ວມັນຕິດ ຜ່ານລົດໄຖມາ ເອີ ຊິໄປເກັບປາ. ໃສກວ່າປາ ນີ້ບໍ່? ນາງກໍບໍ່ຮູ້ ນາງກໍບໍ່ຮູ້ ບໍ່ຮູ້ແຫຼະ. ນີ້ຫອຍພີ່ນ້ອງ ຫອຍນະປາ. ໃຊ່ປາ ນີ້ບໍ່? ປາອອກມາແຕ່ແຍງຕັນທາງເຂົ້າປ້ຳນ້ຳເດ້. ມັນຕາຍແລ້ວມັ້ງ ເດ້ປາ ມັນເປັນນ້ຳເດີ. ປາຊິຕັ້ງກ້ອງຊື່ໆ ເອົາກ້ອງປາໄປແລ້ວບໍ່ຈັກ. ເຈົ້າຊິດຶງໃຫ້ ຢ່າດຶງ ຕ້ອງດຶງ ຕ້ອງດຶງດອກ. ຢ່າຈັບໃຫ້ມັນນະ ຈັບ. ເກັບປາກ່ອນພີ່ນ້ອງ. ນີ້ເດ້ປາ ນີ້ນະ. ເຮືອກໍສົກກະປົກ ເຮືອສົກກະປົກບໍ່? ໃຜເຮັດສົກກະປົກ? ຖືກຂີ້ຕົມ ຖືກຂີ້ຕົມ. ໃຜລ້າງບາດນີ້? ຕ້ອງໄດ້ລະວັງປາຂະແຍງພີ່ນ້ອງ. ເຖິງຈະຕາຍແລ້ວ ແຕ່ວ່າຖ້າປັກມືນີ້ ໂອ້ຍ ບໍ່ໃຫ້ຈັບ. ນີ້ປາຂະແຍງ ຢ່າຍ່າງເຂົ້າມາເດີ ມັນຢູ່ໃນແຍງ ຊິຢຽບເດ້. ກຸ້ງກໍບໍ່ໃຫ້ຈັບ ຢ່າຢຽບແຍງເດີ ມັນມີປາຂະແຍງ ເຈົ້າໜ້າຢຽບປາຂະແຍງ. ກ້ອງລອຍແລ້ວບໍ່? ກ້ອງໄວ້ໃນເຮືອ ປາເອົາເຮືອເຂົ້າມາກໍໄດ້. ອີ່ຫຼ້າຄືແຮງຫຼາຍແທ້. ອີ່ຫຼ້າກິນຫຼາຍ ອີ່ຫຼ້າແຮງຫຼາຍເນາະ. ດັບແລ້ວລົດຫັ້ນ. ເອົາ ຂີ້ຕົມ ເຮັດຈັ່ງໃດບັດນີ້? ຂີ້ຕົມ ນັ້ນ ໄປລ້າງຢູ່ນີ້ໄວ້ ຂຶ້ນເຮືອ ລະວັງຕົກຕາຍເດີ. ນີ້ຂຶ້ນເຮືອນີ້ ເອົາ ປ້າຊິຈັບໃຫ້ໄປລ້າງ ໄປຢ່ອນແຂ້ງລົງ ຢ່ອນແຂ້ງລ້າງໄວ້. ລ້າງ ລ້າງໄວໆ ເອົາຕີນຖູກັນ ໃຫ້ບອກໃຫ້ລຸງ. ມັນມີປີ້ງເດີ ລະວັງເດີ. ປີ້ງນະ. ນີ້ ຕີນ ຢູ່ເຮືອໃຫ້ຕີນແຫ້ງ ຈະຂຶ້ນມາເດີ. ປ້າ ຕີນນີ້ໄປຢຽບຫຍັງເລີຍ? ຮະ ໄປຢຽບຫຍັງນີ້ຫະ? ເບິ່ງດູພີ່ນ້ອງ ຕີນນ້ອງເນີຍຄືເປັນແນວນີ້ ຫາກະເຫັນ ນີ້. ມັນບໍ່ໄຫຼໄປໃສດອກ. ທີ່ວ່າເພິ່ນຢຽບເຂົ້າ ທີ່ແທ້ຕີນເພິ່ນຫຼອກ. ແມ່ນບໍ່ເນີຍ ຫຼືຢຽບເຂົ້າເນີຍ? ບໍ່ວ່າຕີນຫຼອກ ຕີນຫຼອກ. ປ້າ ເບິ່ງຂ້າງນັ້ນດູ ເຮືອໄຫຼ. ອຸ້ຍ ຫັ້ນເດ້ ໂກຍ ໂດດເຮັດຫຍັງ? ເຮືອລົງມາປານາງ. ໂອ້ຍ ປຽກໝົດລະເດ້ຫັ້ນນະ. ມັນຂອງໃໝ່. ໂອ້ຍ ຂຶ້ນເທິງ ແລ້ວຊິໂດດເຮັດຫຍັງເລີຍ ຫື? ປ້າໃຫ້ຢູ່ໃນເຮືອ ປ້າໃຫ້ຢູ່ໃນເຮືອ. ມັນກໍລົງໄປອູ້ມເວລາ. ລົງໃໝ່ ສັ່ງເດ້. ໂອ້ຍ ລະວັງປ້າເດີນະເດີ. ນີ້ ມັນຊິໄປໃສເຮືອ? ຂຶ້ນມາ ຂຶ້ນມາ. ຂຶ້ນມາ. ໂອ້ຍ ເອົາເຮືອໄປ. ງູໃນໃສ? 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 ວ້າຍ ງູ ປີ້ງ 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 ຕາຍແລ້ວນີ້ ເຮີ້ຍ ປີ້ງ ອຸ້ຍ ມາພີ້ ມາພີ້ ປີ້ງ ວ້າຍ ມັນຊິລົງນ້ຳ ວ້າຍ ໂຕໃຫຍ່ແທ້ ດອກແມ່ ຮະ ປີ້ງ ເຮີ້ຍ ປີ້ງ ປີ້ງ ພີ່ນ້ອງ ດູນະ ງູວ່າຊັ້ນ ມັນລົງນ້ຳເດ້ ເຮີ້ຍ ເອົາມັນຂຶ້ນເທິງບໍ່? ມັນລົງນ້ຳເດ້ ເຫັນບໍ່? ປ້າວ່າແລ້ວ ປີ້ງ ປ້າວ່າແລ້ວ ປີ້ງ ເຫັນບໍ່? ບໍ່ຢ້ານບໍ່? ມັນກິນເລືອດເດ້ຫະ ໂອ້ຍ ໂຕບັກໃຫຍ່ ເຮີ້ຍ ມັນຈັບບໍ່ຈັກ ປ້າວ່າແລ້ວ ພີ້ໆ ມາລ້າງທີ່ນີ້ໄວໆ ປີ້ງກໍຫຼາຍອີກ ຈຸ່ມ ລະວັງປີ້ງເດີ ນີ້ລະແຕກລະ ໄປເຮັດຫຍັງມາ? ປຽກ ນຸ່ງສົ້ງໃໝ່ອີກແລ້ວບໍ່? ໄປ ຂຶ້ນບາດນີ້ ຢ່າລົງເດີບາດນີ້ເດີ ຢ່າເພີ່ມໄປ ປ້າຊິໄປກ່ອນ. ກະລົມບໍ່ລົມດອກ ເບິ່ງ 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 ຊິມາກ່ອນນີ້ ບໍ່ລົມດອກ ປ້າຊິດຶງເຂົ້າມານີ້ ນີ້ ມາບາດນີ້ມາ. ຢ່າເພີ່ມ ຢຽບຄັນເຮືອ ຢ່າເພີ່ມ ຢຽບ ມັນຊິຂີ້ດິນຕິດອີກແລ້ວເນາະ. ແມ່ນ ມັນລົງມາກະແນ່ນ. ແມ່ນບໍ່? ປ້າດ ໂຕບັກໃຫຍ່ລິປິງອະພີ່ນ້ອງ. ຕອນນີ້ກໍຄ່ອຍຄ່ຳຍາມແລງ 3 ໂມງປາຍແລ້ວພີ່ນ້ອງ ຄົນກໍເລີ່ມກັບແລ້ວເດ້ບັດນີ້. ຄົນທີ່ມາຕຶກແຮ່ເດ້ ຢູ່ບ່ອນນີ້ເຂົາເຈົ້າກໍເລີ່ມຫຍັບມາຫຍັບມາລະ ຕຶກແຮ່ຊຸມກັນນີ້ເດ້ ແຖວໜ້າເຮົານີ້ ເຂົາເຈົ້າຕຶກແຮ່ຫວ່ານພ້ອມກັນ ແລ້ວກໍຕຶກແຮ່ໃຜແຮ່ມັນນີ້. ເປັນຕາມ່ວນບໍ່ພີ່ນ້ອງ? ມີແຕ່ພໍ່ບ້ານເດ້ຫັ້ນນະ ພໍ່ບ້ານ ສອງພໍ່ບ້ານ. ຕອນນີ້ເປັນເວລາ 4 ໂມງປາຍ ທິບຊິກັບແລ້ວພີ່ນ້ອງ ເພາະວ່າທິບຊິໄປຂົນຂີ້ແກບມາປູກຜັກຢູ່ເຮືອນອີກເນາະ ແລ້ວກໍຊິເອົາລົດໄປປ່ຽນນຳແມ່ຢູ່ຕະຫຼາດ ເພາະວ່າແມ່ທິບຂີ່ລົດເວັບ ຂີ່ລົດຄິກບໍ່ເປັນນະພີ່ນ້ອງ. ຕ້ອງໄດ້ເອົາລົດໂຕນີ້ເມືອປ່ຽນໃຫ້ເພິ່ນ ເພິ່ນຂີ່ເປັນແຕ່ລົດໂຕນີ້. ທາງພຸ້ນເຂົາເຈົ້າເອົາລົດໄຖໄປດູດນ້ຳອອກຈາກນາ ເພາະວ່ານາເຮົາຫວ່ານແລ້ວພີ່ນ້ອງ ແຊ່ນ້ຳໄວ້ປະມານ 3 ຄືນອີກ ຍາມໜາວມັນບໍ່ອອກເນາະ ແຊ່ນ້ຳໄວ້ແລ້ວກໍເອົາອອກ. ບັດນີ້ກໍສອງໄຮ່ມັນຫວ່ານໄປແລ້ວ ແຕ່ວ່າເຂົ້າປູກຍັງບໍ່ພໍພີ່ນ້ອງ ກໍຊິໄດ້ມາເຮັດໄຮ່ນີ້ ແລ້ວກໍຫວ່ານອີກ. ນີ້ ນ້ອງຊາຍກັບນ້ອງເຂີຍເພິ່ນກໍຕວດທີ່ນາ ພາກັນເລາະ ນ້ອງຊາຍຢູ່ນີ້ ເຂີຍພຸ້ນເລາະຂຶ້ນເທິງພຸ້ນ. ສ່ວນແມ່ນ້ອງນິວກັບນ້ອງເນີຍຈັກໄປໃສລະ ທີ່ບໍ່ເຫັນ ສົງໄສຂຶ້ນໄປພຸ້ນເນາະ ຫຼືຈັ່ງໃດ. ບັນຍາກາດທົ່ງໄຮ່ທົ່ງນາກໍຊິປະມານນີ້ແຫຼະພີ່ນ້ອງ ຄົນຫາປາຂຶ້ນໝົດແລ້ວ ຜູ້ທ່າເຮືອຢູ່ກັບພຸ້ນ. ທາງພາກນັ້ນເຂົາເຈົ້າກໍໄຖນາຫຶນຫັນຫຶນຫັນ ຄົນຫຼາຍໆ ທາງນັ້ນກໍໄດ້. ຈັກເຂົາເກັບຫອຍບໍ່ນະ? ໂອ້ ຄືວ່າຄົນຫຼາຍອີ່ຫຼີ. ເຂົາເຈົ້າເກັບຫອຍ ເຂົາເຈົ້າຄາດນາໄຖນາຄືເຮົາແຫຼະພີ່ນ້ອງ ເບິ່ງດູ ເລາະເກັບຫອຍເກັບປາ ແລ້ວດູດນ້ຳອອກແຕ່ນາ ດູດນ້ຳອອກ ແລ້ວກໍດູດນ້ຳເຂົ້າ ດູດນ້ຳເຂົ້າ ດູດນ້ຳອອກຢູ່ນີ້ພີ່ນ້ອງ. ເຮັດນາແຊງນີ້ກັນເນາະ ຕະຫຼົກດີ ຄື FC ວ່າເລີຍ. ພີ້ທາງນີ້ກໍຄົນ ເພາະວ່າຫຼາຍນາເຂົາເຈົ້າກໍລົງກັນແລ້ວເດ້ ທາງນັ້ນຫັ້ນນະ. ຜູ້ ຫຼາຍໆ ນີ້ ຫຼາຍເດ້ພີ່ນ້ອງ ທາງພຸ້ນຫັ້ນ ທາງພຸ້ນນາຫຼາຍ. ບ່ອນເຮົານີ້ມີແຕ່ເທົ່ານີ້ແຫຼະ ໜ້ອຍດຽວ ເພາະວ່າມັນມີປ່າຂັງເດ້ທາງເຮົາຫັ້ນ ແຕ່ວ່າທາງພີ້ແບບວ່າມັນປ່າແປ້ນໝົດເລີຍ ເຂົາເຈົ້າເຮັດນາລຽນກັນໝົດເດ້. ນີ້ ເປັນຕາມ່ວນເດ້. ແບັດກໍໝົດພໍດີພີ່ນ້ອງ ຊິຂຶ້ນເທິງກ່ອນພີ່ນ້ອງ ເຈີກັນທີ່ບ້ານ. ຕອນນີ້ມືດແລ້ວພີ່ນ້ອງ ທິບຫາກໍອອກມາແຕ່ສວນພີ່ນ້ອງ ຕອນນີ້ມືດໝົດແລ້ວທາງນອກ. ໂອ້ ຄືວ່າແນມເຂົ້າໄປມືດຄັກອີ່ຫຼີ ແຕ່ວ່າທີ່ຈິງມື້ກີ້ຍັງຢູ່ໃນຫັ້ນຢູ່ເລີຍ ຢູ່ໃນສວນຢູ່ເລີຍພີ່ນ້ອງ. ວຽກສຳລັບມື້ນີ້ກໍຊິປະມານນີ້ ໂຕມອມແມມພີ່ນ້ອງ ໜ້າສະພາບໄຮ້ເມກອັບເລີຍ. ປ້າ ຈັກສິວຂຶ້ນແລ້ວມື້ນີ້ ເກົາຈົນບາດພຸ້ນພີ່ນ້ອງ. ຫັ້ນແຫຼະພີ່ນ້ອງ ຕອນນີ້ກໍຮອດເຮືອນເຮືອນຊານ ແລ້ວວຽກແລ້ວພີ່ນ້ອງ. ບໍ່ແລ້ວວຽກດອກ ແບບວ່າມັນຄ່ຳກ່ອນຫັ້ນນະ ວ່າຊິໄປເອົາຂີ້ແກບ ບ່ອນທີ່ຈະໄປເອົາ ເຂົາເຈົ້າປິດແຫຼະ ກໍເລີຍໄວ້ມື້ອື່ນພຸ້ນແຫຼະ. ມື້ອື່ນກໍວັນເສົາເນາະ ເດັກນ້ອຍກໍພັກ ພາເດັກນ້ອຍໄປເອົານຳ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບໜ້າພີ່ນ້ອງ ສະບາຍດີ.